ຄະນິດສາດ. ໂອ້ ວິຊາມັກແມ່ນບໍ່? ນີ້ ອ້າຍຊິຖາມຈັ່ງຊີ້ ມີ FC ຝັ່ງໄທ ເພິ່ນຊື້ເສື້ອຕຽງຄຳນາກາຍໃຫ້ນ້ອງໂຕໜຶ່ງ ເອົາບໍ່? ເອົາ. ຮະ? ເອົາ. ຢາກໄດ້ຢູ່ບໍ່ລະ? ຢາກໄດ້ຢູ່. ກໍພໍນຸ່ງໄປວັດໄປວາໄດ້ແມ່ນບໍ່? ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວໃນ ແມ່ນ ດຽວເດີ ແປັບໜຶ່ງ ວິວາ ຮຽນວິຊາຫຍັງນ້ອງວິວາ? ຄະນິດສາດ. ໂອ້ ວິຊາມັກແມ່ນບໍ່? ນີ້ ອ້າຍຊິຖາມຈັ່ງຊີ້ ມີ FC ຝັ່ງໄທ ເພິ່ນຊື້ເສື້ອຕຽງຄຳນາກາຍໃຫ້ນ້ອງໂຕໜຶ່ງ ເອົາບໍ່? ເອົາ. ຮະ? ເອົາ. ຢາກໄດ້ຢູ່ບໍ່ລະ? ຢາກໄດ້ຢູ່. ກໍພໍນຸ່ງໄປວັດໄປວາໄດ້ແມ່ນບໍ່? ນອກຈາກເສື້ອແລ້ວ ອ້າຍຊິໃຫ້ຂອງຂວັນອີກໂຕໜຶ່ງ ໃຫ້ເລືອກ ຈະເອົາຫຍັງ? ເສື້ອ ເສື້ອແບບໃດ? ຕື່ມອີກໂຕໜຶ່ງ. ແລ້ວແຕ່ອ້າຍຕຽງຊະ ແມ່ນບໍ່? ສີຫຍັງ? ສີຫຍັງນ້ອງມັກ? ສີຂາວ. ສີຂາວ ເອົາສີຂາວມັນກໍຄືເສື້ອອ້າຍໂລດແລ້ວ ໄປນຸ່ງ ໂອ້ ງາມແຮງໃດ໋. ຄັນວິວາໄດ້ນຸ່ງນີ້ແຮງງາມນີ້ ຊິຫາໂອກາດ ຫາເວລາລົງໄປເດີ. ດຽວນຸ່ງແລ້ວຊິໃຫ້ຖ່າຍຮູບເອົາມາໂຊ ສາມາດຂາຍໄດ້ ຖ້າວິວາຂາຍກໍໄລ່ກຳໄລໃຫ້ເລີຍ ຂາຍໃຫ້ເດັກນ້ອຍພາຍໃນບ້ານ. ພັກບໍ່ນີ້? ພັກທ່ຽງບໍ່ນີ້? ພັກຜ່ອນ. ພັກຜ່ອນ ອໍ ອັນ ກ່ຽວເຂົ້າແລ້ວລະບໍ່? ແລ້ວຕອນໃດ? ແລ້ວຕອນເລີຫວາ? ແລ້ວແຕ່ດົນ. ຕອນກັບບ້ານ. ເຫັນແຕ່ຄລິບອັນບ່າວແກ້ວຖ່າຍ ອັນນີ້ນ້ອງວິວາເດີ ວ່າເຫັນແຕ່ທາງຫຼັງແວັບໆ ໂອ້ຍ ວິວາຢູ່ໃສ ບໍ່ເຫັນຮອດໃບໜ້າ. ມື້ນັ້ນອັນເຫັນຜູ້ໃດກໍຮ້ອງເພງຫັ້ນນະ ຮ້ອງເພງງານວັນຄູຫະ. ຕ້າ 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 ນ້ອງຕ້າຫວາ? ຄູຈຸໄປສອນໃຫ້. ດຽວອ້າຍໄປສະແດງອອກກ້ອງອ້າຍແດ່ເດີ. ໃຫ້ ອັນນັ້ນກໍແມ່ນຖືກອາຈານອັນບັງຄັບໃຫ້ຮ້ອງຊື່ໆບໍ? ເພິ່ນມັກຮ້ອງອີ່ຫຼີຕິ? ວິວາ ອັນຢູ່ໂຮງຮຽນນີ້ ໄດ້ເຮັດກິດຈະກຳອີ່ຫຍັງແດ່ກັບໂຮງຮຽນ? ສິລະປະ ນັກເຕະບານ ສິລະປະຫວາ? ສິລະປະບໍ່ຄ່ອຍມີ. ເຕະບານເດ? ເຕະບານກັບຕີບານມັກໂຕໃດ? ຕີບານ. ມັກຕີບານ ເອົາບໍ່ບານຕີ? ອັນ ເອົາໃຫ້ພິເສດເລີຍຊະ ເອົາໃຫ້ພິເສດເລີຍບານຕີ ມີຢູ່ບໍ່? ບໍ່ ແຕ່ເອົາໃຫ້ບານຕີມີຢູ່ບໍ່? ເອົາໃຫ້ພິເສດ ໃຫ້ວິວາໄປອອກກຳລັງກາຍເດີ. ໃຫ້ອອກກຳລັງກາຍ. ປາດໂທ້ ຄລິບດັງຂະໜາດເດີ ວົງດົນຕີແກ້ວໂຊກໄຊເອົາລົງ. ປາດ ມື້ດຽວ 2 ລ້ານ ໂພດ ກວ່າອອກຊ່ອງບ່າວຕຽງຄຳໜ້າກາຍອີກ. ບໍ່ ໝູ່ບໍ່ໄດ້ຫຍອກ ບອກວ່າຄົນຫຼັງ ຄົນຫຼັງຊີ້. ກໍໝັ່ນອອກກ້ອງ ໝັ່ນອອກກ້ອງ ມີໂອກາດສ້າງລາຍຮັບເປັນຂອງຕົວເອງ. ດຽວຊິຝຶກໃຫ້. ນ້າບ່າວເຈົ້າກໍຮູ້ຢູ່. ເຜີໆດຽວມີຊື່ສຽງແລ້ວ ເຮັດເຟສບຸກເຮັດຫຍັງໃຫ້ຄົນຕິດຕາມຢູ່ບ້ານ. ເຮັດຄລິບເຟສບຸກມັນຊິງ່າຍ ສັ້ນໆ ຢາກໃຫ້ອັນມີລາຍຮັບຫັ້ນແຫຼະ. ບາງເທື່ອດັງກວ່າບ່າວແກ້ວອຸຫຼອນອີກໄດ໋. ຕິດຕາມລາວຢູ່ບໍ່ ບ່າວແກ້ວອຸຫຼອນນະ? ວິວານີ້ ວິວາຫ້ອງຫຍັງເກາະ ມ.6? ແມ່ນ. ມ.6 ມ.7 ຄັນວິວາອັນໄດ້ອອກຄລິບດຸໆ ໄດ້ເຫັນ ໄດ້ມີຄົນຕິດຕາມ ມີ FC ແລ້ວຫະ ບໍ່ ພັກຮຽນແລ້ວບໍ່ຈຳເປັນຕ້ອງໄປຫາເຮັດວຽກກໍໄດ້. ຢູ່ບ້ານ ຖ່າຍຄລິບເອົາຄວາມໜ້າຮັກ ເອົາຄວາມສວຍຄວາມງາມຕົວເອງໃຫ້ຄົນເບິ່ງພໍແລ້ວ. ເຂົາເອີ້ນວ່າຂາຍຮູບ ຂາຍຮູບເນາະ. ຄລິບຖ່າຍວິວາ ໄດ້ແຕ່ຄລິບດຽວ ໄປອັນ ເຮົາໄປຫຍັງເກາະ ໄປອັນນ່າ ບຸນເນາະ ມື້ບຸນເນາະ. ອັນໄປເຫັນນ້ອງວິວາ ອັນຢູ່ເຮືອນກຳລັງອັນອີ່ຫຍັງເກາະ ຫ້ອຍຕົ້ນຫັ້ນນະ. FC ວ່າ ໂອ້ຍ ນ້ອງບໍ່ຢາກເຂົ້າກ້ອງ ກໍຍັງໄປດື້ໄປຖ່າຍວ່າ ດ່າບ່າວຕຽງອີກ ດ່າອ້າຍຕຽງອີກ. ບໍ່ເປັນຫຍັງ ຍອມໃຫ້ດ່າ ຄະແນນວ່າຄົນທີ່ດ່າເຮົາແລ້ວມີຄວາມສຸກ. ດ່າແລ້ວລະມີຄວາມສຸກ ເຂົາບໍ່ຊີຣຽສ ປ່ອຍໃຫ້ເຂົາດ່າເລີຍ. ຍັງຈັກນາທີຈັ່ງເຂົ້າຫ້ອງນີ້? ແປດ. ຫຶ? ໂອ້ ຍັງ 8 ນາທີ ສະແດງວ່າພັກຕອນ 10 ໂມງ ພັກ 20 ນາທີຫວາ? ລົມດົນກໍໄດ້ບໍ່? ລົມອີກຈັກ 8 ນາທີ. ໂອ້ ກ່ຽວເຂົ້າ ໄດ້ເຂົ້າຫຼາຍບໍ່ປີນີ້? ນາສວນໄດ້ 92. 92 ເປົາ. ວ້າ ເປົາໜຶ່ງມັນຈັກກິໂລ? 50-60. 60 ກິໂລ. 50-60 ໂລ. 50-60 56 ອ່ະ 56 ກິໂລ. ລວມໆທັງເບິດມີຈັກເປົາກະ? 92 ບວກ 120. 124. ໂອ້ ໄດ້ຮອດອັນຫົກເຈັດຕົ້ນພຸ້ນນະ ຖືກ 6000 ກວ່າກິໂລ. ໂອ້ຍ ປີກ່ອນໄດ້ 220. ຖືວ່ານາແຖວນາຕານນີ້ ແນວນາແຖວນາຕານນີ້ໄດ້ດີສົມຄວນເນາະ. ເມື່ອຍບໍ່ວິວາເຮັດນາ? ທຳມະດາ. ທຳມະດາ ທຳມະດາ. ຄັນໄດ້ເຂົ້າກໍຊິບໍ່ເມື່ອຍເນາະນ້ອງເນາະ. ດຽວຊິເອົາເສື້ອໄປໃຫ້ໄຊ M ເນາະ ເອົາໄຊ M ກໍໃຫຍ່ໆໜ້ອຍໜຶ່ງໄດ້ລະ. ມັນຊິໃຫຍ່ໆໜ້ອຍໜຶ່ງ ມັນຊິຕົກປະມານແຂນນ້ອງ ກໍຊິປະມານນີ້ແຫຼະ. ຄັນວິວາໄດ້ໃສ່ເສື້ອຕຽງຄຳນາກາຍນີ້ງາມແຮງເລີຍ ງາມເດ້. ຜູ້ໃດນຸ່ງກໍງາມ ຄົນງາມນຸ່ງແຮງງາມຕື່ມ. ການຕະຫຼາດ. ອີ່ຫຼີ ງາມ ງາມ ງາມ. ກະ FC ເຄີຍຖາມວ່າເປັນຫຍັງຈັ່ງໃຫ້ແຕ່ຄົນງາມນຸ່ງ? ອ້າວ ໃຫ້ຄົນງາມນຸ່ງໝົດເລີຍ ມັນຈັ່ງໄດ້ຂາຍ. ຕອນອ້າຍແຈກເສື້ອຂຶ້ນມາແມ່ນບໍ່ ມື້ນັ້ນນະ? ຢູ່ບໍ່? ຢູ່ຕອນແຈກເສື້ອບໍ່? ຢູ່. ແຕ່ໂຍນກາຍໄປບ່ອນນັ້ນບ່ອນນີ້ແມ່ນບໍ່? ເຫັນຢູ່ ຫຼົບມຸມຢູ່ອັນໜ້າແຈມີໝູ່ຂອງນ້ອງເດີ ຍັງມີຄລິບຢູ່ ໄປລີ້ໄຫ້ຢູ່ອັນຂ້າງຕູ້ຫັ້ນ. ມີຜູ້ໜຶ່ງ ຄົນ ນ້ອງນ້ຳຫັ້ນແຫຼະ ນ້ອງນ້ຳຫັ້ນແຫຼະ ໄປລີ້ໄຫ້ຢູ່ຂ້າງຕູ້ຫັ້ນ. ໂອ້ຍ ວ່າເປັນຫຍັງນໍ ວ່າຄືລີ້ໄຫ້ວະ. ເອົາ ດຽວລົບກວນນ້ອງວິວາສ່ຳນີ້ແຫຼະເດີ. ດຽວຊິແອັດໄປເປັນເພື່ອນຮັບໜ່ອຍເດີ. N ວິວາ ແມ່ນບໍ່? N ວິວາ ບໍ່ປ່ຽນເຟສເລີຍຕິ? ບໍ່ປ່ຽນແລ້ວເນາະ. ໂອເຄ ໂອເຄ ດຽວຖ້າປະມານກາງໆເດືອນເດີ ກາງໆເດືອນຊິເອົາລົງໄປຕ້ອນ ເອົາເສື້ອລົງໄປຕ້ອນ. ໂອເຄ ຂອບໃຈ ຂອບໃຈຜູ້ຊື້ໃຫ້ແດ່. ຂອບໃຈເດີ. ຜູ້ບ່າວໄທ ຜູ້ບ່າວໄທຊື້ໃຫ້. ເອົາ ໂອເຄ ເອົາສ່ຳນີ້ກ່ອນ ນ້ອງວິວາ ບາຍບາຍ. ເອົາ ພີ່ນ້ອງ ນີ້ກະໂທຫຼິ້ນນຳນ້ອງວິວາເນາະ ເພາະວ່າເຫັນ FC ຫຼາຍໆທ່ານກະທັກມາວ່າຢາກໃຫ້ໄປຫານ້ອງວິວາເນາະ. ຕອນນີ້ນີ້ ບ່າວຕຽງຄຳຢູ່ກັບຜູ້ນີ້ນີ້ ນ້າບ່າວເພິ່ນ. ສະບາຍດີ ບ່າວກອງໄຊ. ຕຽມໂຕໄປໃສ ຄືວ່າ ຮະ? ມາແຕ່ວຽກ. ອໍ ຫາກະມາແຕ່ວຽກ ເພິ່ນຕຽມໄປວຽກໄປງານ ແຕ່ຍັງບໍ່ທັນໄດ້ຮູ້ທາງໄປທາງໃດເນາະ. ເປັນໄດ ຂຶ້ນໄປບ້ານໝາກກາ ໜາວບໍ່ຊ່ວງນີ້? ບໍ່ໜາວເລີຍຍາມນີ້ ເພາະວ່າມັນເປັນຍາມ ຍາມຮ້ອນຫວາ? ຍາມຝົນຫວາ? ຍາມຝົນ. ອຸ້ຍ ຝົນຕົກເນາະ. ແບບລັກສະນະຈະຄືຝົນຕົກ ຄັນແມ່ນທຽບໃສ່ເຮົາກໍຄືຕອນປະມານເດືອນ 5 ເດືອນ 6 ແບບຕົກໂລດແຫຼະ ຕົກໂລດແຫຼະ ແບບນັ້ນ. ແບບອາກາດເຂົາເຈົ້າຈະເລີ່ມເຂົ້າຫາຝົນຕົກ ເລີ່ມເປັນລະດູຝົນຕົກ ເພາະວ່າເຂົາດຳນານີ້ແມ່ນເດືອນ 1 ເດືອນ 2 ເຂົາດຳນາຢູ່ບ້ານເຂົາ. ເປັນຈັ່ງໃດ ເລົ່າໃຫ້ຟັງແດ່ ບ້ານໝາກກາເປັນບ້ານແນວໃດ? ບ້ານໝາກການີ້ ຄັນເວົ້າຢ່າງໜຶ່ງກໍຄືກ່ຽວກັບຮີດຄອງປະເພນີ ເຂົາເຈົ້າກໍຍັງແປກກວ່າບ່ອນອື່ນ. ເປັນຊົນເຜົ່າ ເປັນ ກຣີ ຊົນເຜົ່າກຣີ. ຊົນເຜົ່າກຣີນີ້ເວົ້າພາສາຂ່າ. ຄືບ້ານສຸດທ້າຍເນາະ. ບ້ານເຂົາເຈົ້ານີ້ຈະແບບລັກສະນະ ຄືຍົກຕົວຢ່າງວ່າເຮືອນກໍເຂົາເຈົ້າຈະເຮັດແໜ້ນໜາບໍ່ໄດ້ ຄືທ່ານຜູ້ຊົມໄດ້ເຫັນໃນຄລິບຫັ້ນແຫຼະ. ເພາະວ່າຄັນຖ້າວ່າມີຄົນເສຍຢູ່ເຮືອນຢູ່ຫຍັງກໍຕ້ອງໄດ້ມ້າງ ຕ້ອງໄດ້ມ້າງເຮັດໃໝ່. ຄ້າຍໆກັບຕອງເຫຼືອງເນາະ ຄືບໍ່ ອ້າຍວ່າ? ຢາກຄ້າຍໆແບບຄືຕອງເຫຼືອງ ໃກ້ຄຽງກັບອັນຊົນເຜົ່າຕອງເຫຼືອງ ຖ້າມີຄົນເສຍຊີວິດຄືຍ້າຍໂລດ. ແມ່ນ. ຍ້າຍໂລດໄດ໋ ປຸກເຮືອນດີສ່ຳໃດກໍແມ່ນໄດ້ປະ. ແມ່ນ ຊົ່ວຫຼາຍ ແບບເປັນແບບນັ້ນແຫຼະ ເຂົາຈັ່ງເຮັດເຮືອນແບບແໜ້ນໜາບໍ່ໄດ້. ທີ່ຈິງໄມ້ຕອກບຶດເນາະ ໃນການເຮັດເຮືອນ ແຕ່ວ່າຄວາມເຊື່ອ ຄວາມເຊື່ອຖືຂອງເພິ່ນຍັງເປັນລັກສະນະແບບຊັ້ນຢູ່ເນາະ. ນີ້ກະຂອງຊົນເຜົ່າພີ່ນ້ອງເອີຍ ກະເປັນຄວາມເຊື່ອຂອງຊົນເຜົ່າ. ຢູ່ໃນເມືອງນາກາຍຂອງພວກເຮົານີ້ມີຢູ່ຕອນນີ້ 31 ບ້ານເນາະ. ຕອນນີ້ນີ້ຍັງມີຢູ່ 31 ບ້ານ ແລ້ວກະມີຊົນເຜົ່າຫຼັກໆຂອງເມືອງນີ້ກະກວມເອົາ ຢາກວ່າ 50 ເປີເຊັນນີ້ເປັນຊົນເຜົ່າມະກອງ ຫຼືວ່າ ຄັນຊິເວົ້າໜ້ອຍໜຶ່ງກະເພິ່ນເອີ້ນອີກຄຳໜຶ່ງຄືໂສ້ແມ່ນບໍ່? ແຕ່ລວມໆກວມເອົາທັງເບິດກໍຄືເປັນມະກອງເນາະ ເຂົາເອີ້ນວ່າເປັນຊົນເຜົ່າທີ່ກວມເອົາຊົນເຜົ່ານ້ອຍໆເນາະ. ໜຶ່ງໃນນັ້ນກະ ໜຶ່ງໃນມະກອງກໍຄືມີຊົນເຜົ່າກຣີ ບ້ານມະກາເນາະ. ບ້ານມະການີ້ເປັນບ້ານຊາຍແດນຕິດກັບປະເທດຫວຽດນາມເນາະ ຄືໃກ້ກັບຫວຽດນາມເລີຍແຫຼະ. ເຂົາເຈົ້າຍ່າງມາຈາກຫວຽດນາມນີ້ປະມານ 2-3 ຊົ່ວໂມງໄດ໋. ແມ່ນ ສິນຄ້າທັງຫຼາຍເຂົາເອົາມາແຕ່ພຸ້ນກໍມີ. ນັ້ນແຫຼະ ກໍເລີຍເຮັດໃຫ້ອິດທິພົນຂອງພາສາຫວຽດອາດຈະໄປກວມເອົາຢູ່ເຂດນັ້ນຫຼາຍ. ຫຼາຍເລີຍ ພາສາຫວຽດ ເຂົາໄດ້ກວ່າພາສາລາວ. ບາງເທື່ອເຂົາເຈົ້າເວົ້າ ເຂົາເຈົ້າສື່ສານກັບຄົນຫວຽດນີ້ ຄົນລາວເຂົາກະເວົ້າ ຖືກະເວົ້າໄດ້ດີຢູ່ເນາະ ແຕ່ໂດຍສະເພາະອັນບ້ານປາການເໜືອນີ້ຢາກຍາກ ຄັນເວົ້າພາສາລາວນີ້ຍາກໄດ໋ພີ່ນ້ອງ. ບ່າວຕຽງເຄີຍໄປງານທາງນັ້ນຫຼາຍເທື່ອຢູ່ ໄປເອົາຂໍ້ມູນນີ້ ຄັນຊິເວົ້ານີ້ຕ້ອງມີລ່າມແປ ຕ້ອງມີລ່າມແປ ແຕ່ບໍ່ຮູ້ວ່າຕອນນີ້ເພິ່ນເວົ້າເກັ່ງແລ້ວບໍ່ ເວົ້າພາສາລາວ. ຄັນຖ້າຜູ້ໃດເຂົາເຈົ້າຮູ້ຈັກ ກໍເຂົາເຈົ້າກໍເວົ້ານຳ. ມີແຕ່ອຳນາດການປົກຄອງບ້ານເນາະ ທີ່ເຂົາເຈົ້າເວົ້າລາວ. ຖ້າຜູ້ໃດບໍ່ຮູ້ຈັກປານໃດ ແລ້ວເຂົາເຈົ້າບໍ່ເວົ້ານຳ ເຂົາເຈົ້າຈະຍິ້ມໃສ່. ມີແຕ່ ອື ຢ່າງດຽວເນາະ. ນີ້ຢາກແນະນຳໃຫ້ຮູ້ຈັກອີກຄັ້ງໜຶ່ງເນາະພີ່ນ້ອງ ຄືກອງໄຊນີ້ເປັນນ້າບ່າວຂອງນ້ອງວິວາເນາະ ຄືນ້ອງວິວານີ້ຈະເປັນຫຼານ ແມ່ນບໍ່? ຄືອ້າຍເພິ່ນນີ້ ອ້າຍເປັນນ້ອງແມ່ບໍ່? ນ້ອງພໍ່ ນ້ອງແມ່ເນາະ ນ້ອງພໍ່ແມ່ນບໍ່? ອ້າຍຫຍັງ? ອັນນ່າ ອັນພໍ່ນ້ອງວິວານະ ເປັນອ້າຍເຈົ້າ ເປັນອ້າຍ ອ້າຍແທ້ໆເລີຍແມ່ນບໍ່? ອ້າຍແທ້ໆ. ອໍ ເພາະວ່າຕອນນີ້ນີ້ ພໍ່ຂອງກອງໄຊນີ້ຊິຢູ່ນຳອ້າຍຜູ້ນີ້. ແມ່ນ. ຖືວ່າກອງໄຊສ້າງຄອບຄົວແລ້ວກໍອອກມາຢູ່ພີ້ເນາະ. ແມ່ນ. ເອົາ ດຽວພວກເຮົາກໍຊິອາດຈະໄດ້ລົງໄປຫານ້ອງເພິ່ນໄວໆນີ້ແຫຼະພີ່ນ້ອງເອີຍ. ນ້ອງວິວາກໍເປັນຜູ້ສາວນ້ອຍຄົນໜຶ່ງທີ່ໜ້າຮັກ ແລ້ວກໍມີອັດທະຍາໄສດີ ເປັນຄົນຂະຫຍັນດຸໝັ່ນເນາະ. ມຸມບວກໆຂອງເພິ່ນຫັ້ນຫຼາຍ ແຕ່ມຸມລົບໆຂອງເພິ່ນກໍຄືມີຢູ່ ບໍ່ມັກເຕັ້ນ ມຸມລົບສຸດລະບໍ່ມັກເຕັ້ນ ໄປວົງດົນຕີກໍມີແຕ່ຍ້ອນຊື່ໆ ບໍ່ເຕັ້ນ. ກໍເປັນຄົນທີ່ຮູ້ຄວາມຢູ່ພີ່ນ້ອງເອີຍ. ວຽກຫຼັກຂອງເພິ່ນກະຊິມີການເຮັດຫຍັງ ການເກືອໝູ ເກືອເປັດ ເກືອໄກ່ເນາະ. ໄປສຸດກ່ອນເພິ່ນກະເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່ເພິ່ນ ກະຖືວ່າເປັນເດັກນ້ອຍທີ່ຂະຫຍັນ. ລາວເຮັດປະຈຳເດ້ ເພາະວ່າເພິ່ນຢູ່ເຮືອນເດ້. ເພິ່ນຢູ່ຫັ້ນ ພໍ່ແມ່ໄປໄຮ່ໄປນາຊີ້ເນາະ ວຽກເພິ່ນກໍຄືເກືອໝູ ເກືອເປັດ ເກືອໄກ່ເນາະ. ເຂົ້າຕາມນັ້ນແຫຼະ. ແຕ່ວ່າຜູ້ຍິງເຂດນັ້ນນີ້ເຂົາເຮັດແບບຊີ້ບໍ່ໄດ້ ຕາມທີ່ມາສັງເກດ ບ່າວຕຽງສັງເກດເບິ່ງກໍຄື ຜູ້ຍິງນີ້ວຽກເຮືອນນີ້ຕ້ອງເປັນນະ ຕ້ອງເປັນຄູ່ຄົນອີ່ຫຼີເນາະ. ຕ້ອງເປັນຄູ່ຄົນອີ່ຫຼີ. ເອົາ ດຽວບ່າວຕຽງຄຳກໍຊິຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ເອົາໄວ້ໂອກາດໜ້າຈັ່ງວ່າກັນໃໝ່. ສຳລັບນ້ອງວິວາກໍອົດໃຈລໍ ດຽວບ່າວຕຽງຄຳຊິເອົາຂອງຝາກຂອງຕ້ອນໄປໃຫ້ເພິ່ນເນາະ. ຊິຖືກມົກຖືກໃຈສ່ຳໃດ ດຽວລໍຕິດຕາມນຳກັນ. ສຳລັບ EP ນີ້ ດຽວບ່າວຕຽງຄຳກັບບ່າວກອງໄຊກໍຊິຈົບຄລິບໄວ້ສ່ຳນີ້ກ່ອນເນາະ ໄວ້ໂອກາດໜ້າພໍ້ກັນ. ສະບາຍດີ.